ສະບາຍດີໝົດສູ່ຜູ້ສູ່ຄົນເນາະ, ມື້ນີ້ພວກເຮົາຊິພາເຂົ້າປ່າເນາະ ໄປຫາໜໍ່. ຈະເປັນປ່າກໍບໍ່ແມ່ນປ່າເນາະ, ຈະເປັນສວນຢູ່ກ້ອງຫຼັງບ້ານນີ້ແຫຼະເນາະ, ມັນຈະຕິດກັບໜອງປາ ກະບໍ່ໄກຫຼາຍປານໃດຈາກເຮືອນເນາະ, ມີປະມານກິໂລໜຶ່ງ 2 ກິໂລນີ້ແຫຼະ. ແຕ່ວ່າຢູ່ສົ້ນທາງຫົວໜອງພີ້ເນາະ. ອັນນີ້ຈະເປັນປ່າໜໍ່ເຮ້ຍເນາະ ທີ່ວ່າພວກເຮົາປູກເອົາໄວ້ ໄວ້ເອົາໃຊ້ໄມ້ເນາະ ແລ້ວກະເອົາໄວ້ກິນໜໍ່ມັນນີ້ແຫຼະເນາະ. ໜໍ່ເຮ້ຍນີ້ແຊບຫຼາຍເນາະ ໜໍ່ອັນນີ້ນະ. ມັນຈະບໍ່ແຂງເນາະ ມັນຈະອ່ອນ ແລ້ວກະມັນຈະບາງເນາະ. ສ່ວນຫຼາຍແຖວທາງເໜືອເຮົາຊິນິຍົມເອົາໄປເຮັດໜໍ່ອົ່ວເນາະ. ໜໍ່ອົ່ວກໍຄືເຮົາຈະຟັກຊີ້ນໝູເນາະ ແລ້ວກະຍັດໃສ່ໃນໜໍ່ ແລ້ວກະເຮົາເອົາໄປທອດ ຫຼືເອົາໄປຈືນ ຫຼືວ່າເອົາໄປປີ້ງເນາະ, ອັນນັ້ນເຂົາຈະເອີ້ນອົ່ວໜໍ່ເນາະ. ແຕ່ສຳລັບມື້ນີ້ພວກເຮົານີ້ຊິຫາໄປພໍໜ້ອຍໜຶ່ງເນາະ, ກໍຊິໄດ້ແບ່ງເຮັດຕົ້ມແຈ່ວກັບແຈ່ວນ້ຳປູເນາະ, ເພາະວ່າຊ່ວງນີ້ມີນ້ຳປູແລ້ວເນາະ, ປູອອກຫຼາຍເປັນຊ່ວງລະດູນາ. ເຂົາເຈົ້າເຮັດນາແລ້ວປູມັນອອກ ແລ້ວເຂົາເຈົ້ານິຍົມເກັບປູມາເຮັດນ້ຳປູເນາະ. ສ່ວນໜຶ່ງເຮົາກໍຊິຟັກເອົາໄວ້ເຮັດໜໍ່ໄມ້ສົ້ມເນາະ. ອັນນີ້ໜໍ່ໄມ້ເຮ້ຍເຮົານີ້ ມັນອອກຫຼາຍຢູ່ເນາະຊ່ວງນີ້ນະ. ເບິ່ງໜໍ່ນີ້ຫຼາຍໆ ແຕ່ວ່າມັນກໍມີໂຕທີ່ມັນອາວຍາວແລ້ວເນາະ, ໂຕຍາວເຮົາກໍຊິບໍ່ເອົາເນາະ, ໂຕມັນອອກໃໝ່ເຮົາກໍຊິບໍ່ເອົາເນາະ ເພາະວ່າມັນສັ້ນ ມັນຈະເປັນໜໍ່ຕັນຫັ້ນນະ ເຮົາກໍບໍ່ເອົາເນາະໂຕນີ້ເນາະ. ເຮົາເລືອກເອົາແຕ່ໂຕພໍກະເທີນຫັ້ນແຫຼະ ຢູ່ປະມານນັ້ນ ແຂນສອກໜຶ່ງນີ້ເນາະ ເຮົາຊິເອົາ. ແຕ່ວ່າເຮົາກໍເລືອກເອົາເນາະ ບໍ່ໄດ້ເອົາທັງໝົດເນາະ. ໜໍ່ເຮົາອອກຫຼາຍໆ ເບິ່ງນະ ຊຸມໜຶ່ງນີ້ອອກເປັນ 20 30 ດວງພຸ້ນແຫຼະ, ແຕ່ວ່າເຮົາເລືອກເອົາແຕ່ໜ້ອຍດຽວໄດ໋ ເອົາແຕ່ພໍກິນພໍໃຊ້ເນາະ. ໂຕທີ່ມັນຍາວເຮົາກໍຊິຈົ່ງປະໄວ້ໃຫ້ມັນເປັນໄມ້ ເພື່ອເອົາໄມ້ໄວ້ໃຊ້ໃນປີໜ້າ. ອັນນີ້ເຮົາກໍຂຸດມາໄດ້ໜ້ອຍໜຶ່ງ ແຕ່ວ່າເຮົາກໍຍັງຊອກເບິ່ງຕື່ມອີກເນາະ ວ່າດວງໃດທີ່ວ່າເຮົາຄວນເອົາບໍ່ ສົມພໍເອົາບໍ່ເນາະ. ອັນນີ້ຂ້ອຍກໍເກັບພາບບັນຍາກາດໜໍ່ຢູ່ໃນສວນເນາະ. ອັນນີ້ຈະເປັນໄມ້ເຮ້ຍທີ່ເຮົາປູກເອງເນາະ. ມັນກໍຊິຢູ່ປະມານສາມສີ່ຊຸມນີ້ແຫຼະ ແຕ່ວ່າໜໍ່ມັນອອກຫຼາຍທຸກປີເນາະ, ປີໃດກໍອອກບັກຫຼາຍໆ. ຂະໜາດປີກາຍນີ້ເຮົາຕັດໄມ້ໄປໃຊ້ບັກຫຼາຍໆແລ້ວເດ້ເນາະ, ເກືອບວ່າເປັນ 100 ກວ່າລຳລະ ກໍຍັງ ໄມ້ກໍຍັງເຫຼືອໃຊ້ບັກຫຼາຍໆ. ກໍຊິປະມານນີ້ເນາະ, ເຮົາບໍ່ໄດ້ເອົາຫຼາຍ ເອົາປະມານ 10 ປາຍດວງນີ້ແຫຼະ. ເຮົາກໍເອົາມາປອກ ອັນນີ້ເປັນຖຽງສວນ ຖຽງໜອງປາຫັ້ນລະເນາະ ທີ່ວ່າເຮົາປຸກໄວ້ ທຳອິດວ່າຊິເຮັດລ້ຽງໄກ່ເນາະ ແຕ່ວ່າມັນກໍບໍ່ເກີດ ເພາະວ່າບໍ່ມີຄົນໄປນອນເຝົ້າເນາະ, ມັນກໍມີໂຈນ ຫຼືມີຂີ້ລັກຫຼາຍເນາະ. ຄັນເຮົາບໍ່ໄປນອນເຝົ້ານີ້ ເຂົາເຈົ້າກໍມາລັກເອົາໝົດເນາະ, ກໍເລີຍວ່າຖິ້ມປະຮ້າງໄວ້ຊະ ກໍເລີຍວ່າບໍ່ໄດ້ເຮັດຫຍັງ. ນີ້ເນາະ ໜໍ່ເຮົາປະມານ 10 ປາຍດວງນີ້ແຫຼະ, ມີແຕ່ດວງງາມໆເນາະ ພໍດີກິນຫັ້ນນະ. ເຮົາກໍປອກກ່ອນເນາະ ແລ້ວຈຶ່ງເອົາຂຶ້ນເມືອເຮືອນ ເພາະວ່າມັນໜັກເນາະ ຄັນຊິເອົາໄປໝົດທັງເປືອກທັງກາບມັນນີ້ ກໍເລີຍວ່າປອກແລ້ວກໍເອົາກາບມັນນັ້ນຖິ້ມລົງໜອງໃຫ້ປາກິນ ປະໃຫ້ມັນເນົ່າ ແລ້ວກໍໃຫ້ເປັນອາຫານຂອງປາຊະ. ຂ້ອຍປອກໜໍ່ກະຄືເອົາຍາກໆໜ້ອຍໜຶ່ງເນາະ ເພາະວ່າມີດມັນກະບໍ່ຢາກເຂົ້າປານໃດ ກໍເລີຍວ່າປອກຍາກໜ້ອຍໜຶ່ງນີ້ເນາະ. ແຕ່ວ່າສ່ວນຫຼາຍນີ້ເອົາໄປເຮັດໜໍ່ສົ້ມກໍແຊບດີເດ້ ເພາະວ່າໜໍ່ໂຕນີ້ນະ ມັນຈະບໍ່ມີກິ່ນຫຶ່ນຫຼາຍເນາະ ມັນຈະອ່ອນໆເນາະ ເວລາເຮົາເອົາໄປຟັກລະ ເວລາຂ້ອຍເຮັດໜໍ່ສົ້ມ ຂ້ອຍກໍຊິແຊ່ໄວ້ຄືນໜຶ່ງເນາະ ແຊ່ເອົານ້ຳຫຶ່ນມັນອອກໝົດ ບາດນັ້ນເຮົາຈຶ່ງມາຊາວນຳເຂົ້າມາ ແລ້ວກໍຊາວໃສ່ເກືອເນາະ ແລ້ວກໍແພັກໄວ້ໃສ່ໂຖ ຫຼືວ່າໃສ່ຕຸກເຮົາໄວ້ ມັນກະຂາວງາມເນາະ. ອັນນີ້ພວກເຮົາກໍກັບແລ້ວ ໂຕນີ້ເປັນບັນຍາກາດ ທາງຜ່ານໄປສວນເຮົາເນາະ. ອັນນີ້ກໍໜອງປາເຮົາເອງ ໄດ້ມາແລ້ວເນາະ. ຂ້ອຍກໍຊິເອົາມາລ້າງ ເອົາມາລ້າງກ່ອນຫັ້ນແຫຼະ ແລ້ວກໍຊິເລືອກເອົາວ່າອັນໂຕໃດຊິອັນນັ້ນ. ເບິ່ງແມ່ທຸກຄົນ ນັ້ນໜໍ່ນີ້ຄວາມມັນໃຫຍ່ ແຂນຂ້ອຍໄປແທກຍັງໃຫຍ່ກວ່າແຂນຂ້ອຍອີກຫັ້ນນະ. ກໍອອນຊອນມັນງາມ. ອັນນີ້ຂ້ອຍກະມາລ້ຽງໄວ້ເນາະ ປະມານ 10 ປາຍດວງນີ້ແຫຼະ ບໍ່ໄດ້ເອົາມາຫຼາຍ ແຕ່ທີ່ຈິງມັນກໍອອກຫຼາຍຢູ່ ແຕ່ວ່າເຮົາເອົາມາແຕ່ພໍອັນກິນເນາະ. ສ່ວນບ້ອງມັນນີ້ຂ້ອຍກໍຊິເອົາຕົ້ມ ຕົ້ມກັບແຈ່ວຫັ້ນແຫຼະ. ອັນນີ້ຂ້ອຍກໍຜ່າເອົາໄປຕົ້ມກັບແຈ່ວນ້ຳປູ. ທາງເໜືອເຮົານີ້ມັກຂະໜາດໃດເນາະ ນ້ຳປູນີ້ນະ ຕົ້ມກັບໜໍ່ອັນໃດກໍແຊບ. ກິນເຂົ້າກັບຕົ້ມໜໍ່ໄມ້ກັບແຈ່ວນ້ຳປູນີ້ຖືວ່າສຸດຍອດແລ້ວແຫຼະ ຍາມມີໜໍ່ ຍາມມີນ້ຳປູແນວນີ້ນະ. ອັນນີ້ຂ້ອຍຈະຕົ້ມແບບຫຼາຍແບບເນາະ. ໜຶ່ງ ມັນຂ້ອຍຈະເອົາມາຜ່ານເປັນຊິ້ນເປັນຊິ້ນແບບນີ້ກ່ອນເນາະ ແລ້ວຂ້ອຍກໍຈະເອົາໄປຕົ້ມ ແລ້ວກໍອີກເທື່ອໜຶ່ງຂ້ອຍກໍຈະຝານແບບເປັນດວງເລີຍຫັ້ນນະ. ກໍຈະເອົາໄປຕົ້ມຄືກັນ ແລ້ວກໍພ້ອມກັບບ້ອງມັນໜ້ອຍໜຶ່ງຫັ້ນ ເອົາຖິ້ມກໍເສຍດາຍ ກໍເລີຍວ່າເກັບເອົາໄວ້ໝົດຊະເນາະ. ແຕ່ວ່າອັນນີ້ຂ້ອຍຊິຕັດເອົາອັນປາຍມັນອອກໜ້ອຍໜຶ່ງ ເພາະວ່າມັນເອົາຢາກຍາວ ແລ້ວມັນຢາກແກ່ຫັ້ນນະ ກໍເລີຍວ່າມັນບໍ່ຢາກແຊບ. ຖ້າຊິເອົາໄວ້ຝານໄວ້ຫັ້ນ ເຮັດໜໍ່ສົ້ມເອົາດີກ່ອນເນາະ. ນີ້ເນາະ ອັນນີ້ຂ້ອຍກໍຊິຄ້າງໝໍ້ລະ ດັງໄຟຢູ່ນອກເຮືອນເນາະ ເພາະມັນຄວັນຕົ້ມໜໍ່ ມັນຕົ້ມດົນ ແລ້ວມັນເຮັດໃຫ້ອັນມັນຄວັນ ກໍເລີຍວ່າເອົາຍ້າຍມາເຮັດເຕົາຢູ່ນອກ ຕົ້ມ ເພາະວ່າເຮົາຕ້ອງໃຊ້ເວລາເດ້ເນາະ. ແຕ່ທີ່ຈິງໜໍ່ນີ້ມັນກໍບໍ່ໄດ້ໃຊ້ເວລາດົນຫຼາຍປານໃດດອກ ເຮົາຕົ້ມປະມານ 30 ນາທີຫາ 50 ນາທີນີ້ກໍຈືດແລ້ວເນາະ. ນີ້ເດ້ ຂ້ອຍກໍຝານແບບເປັນດວງນີ້ແດ່ ແລ້ວກໍຝານແບບເປັນຊິ້ນເປັນຊິ້ນແດ່ ແລ້ວກໍບວກທັງຕົວບ້ອງມັນລະ. ອັນນີ້ຂ້ອຍກໍຕົ້ມຈືດແລ້ວເນາະ ຂ້ອຍຊີມເບິ່ງແລ້ວວ່າມັນບໍ່ມີລົດຂົມລະ ມັນຈະຫວານໆ ແລ້ວກໍອ່ອນໆເນາະ. ແລ້ວກໍຕັກມາ ພ້ອມກິນເຂົ້າແລ້ວໄດ໋ນີ້ ເພາະວ່າແຈ່ວນ້ຳປູຂ້ອຍກໍຕຳປະໄວ້ແລ້ວເນາະ. ເປັນແນວໃດທຸກຄົນ ຕົ້ມໜໍ່ຂ້ອຍ ອັນນີ້ເປັນແຈ່ວນ້ຳປູເນາະ ກໍເປັນຕາແຊບຢູ່ບໍ່ເນາະ. ແຕ່ວ່າສຳລັບຄົນມັກເນາະ ຄົນທີ່ມັກຄືຂ້ອຍນີ້ ກິນນີ້ກໍຄືວ່າ ໂອ້ ສຸດຍອດແຫຼະຄວາມແຊບ. ຕົ້ມໜໍ່ກັບແຈ່ວນ້ຳປູນ້ອຍກຳລັງຮ້ອນໆຢູ່ ກັບເຂົ້າໜຽວຮ້ອນໆກຳລັງໜຶ້ງໃໝ່. ມາເດີ ກິນເຂົ້ານຳກັນນີ້. ອາຫານຂ້ອຍກໍຊິມີປະມານນີ້ເນາະ ຕົ້ມໜໍ່ແຈ່ວນ້ຳປູ ແລ້ວກໍມີຊີ້ນໜ້ອຍໜຶ່ງ. ຊ່ວຍກົດໄລກົດແຊໃຫ້ແດ່ເດີທຸກຄົນ.